ມີແບ້ແດ່ເນາະພີ່ນ້ອງເນາະ. ເຮົາກໍລ້ຽງໝູໄວ້ແບ້ແມ່ໜຶ່ງພີ່ນ້ອງເອີຍ. ນີ້ລູກມັນຂາຍໄປແລ້ວ ລູກມັນຂາຍໄສ້ໄປແລ້ວພີ່ນ້ອງເອີຍ. ຂາຍລູກມັນໄດ້ 5,000 ບາດ. ໄດ້ເດືອນປາຍໆນີ້ລະ 2 ເດືອນພີ່ນ້ອງເອີຍ ຂາຍໄດ້ 5,000 ຫ້າໂຕ. ມີເຮຍໃຈດີເພິ່ນມາເໝົາໃຫ້ພີ່ນ້ອງເອີຍ ພໍໄດ້ເປັນອາຊີບເສີມ. ກໍບົງກໍໄຜ່ກໍປູກໄວ້ພໍໄດ້ກິນພີ່ນ້ອງເອີຍ. ແລ້ວກໍມີພີ່ນ້ອງມາແວ່ຂໍຢູ່ເດ້ເນາະ ກໍດີກວ່າບໍ່ປູກເນາະ. ເບິດສູ່ຄູ່ສູ່ຄົນພີ່ນ້ອງ ຝັ່ງໄທຝັ່ງລາວ ຝັ່ງຊ້າຍຝັ່ງຂວາພີ່ນ້ອງເອີຍ. ຄ່ຳມາຕື່ນມາກໍບໍ່ມີຫຍັງດອກ ອາຊີບເສີມເນາະ ຫຼັງຈາກທີ່ວ່າເຮັດໄຮ່ເຮັດສວນເຮັດນາເນາະພີ່ນ້ອງເນາະ. ຂ້າພະເຈົ້າກໍລ້ຽງແບ້ພີ່ນ້ອງເອີຍເນາະ ເປັນອາຊີບເສີມ ແລ້ວກໍໄກ່ແດ່ພຸ້ນນະ. ໂອ້ຍ ຄອກ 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 ຄ່ຳມາແລ້ວຂຶ້ນຄອກຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ອາຊີບເສີມເຮົາກໍບໍ່ມີຫຍັງດອກ ລ້ຽງພໍໄດ້ເບິ່ງພີ່ນ້ອງເອີຍ. ສຸກເສີນມາກໍພໍໄດ້ຈັບຂາຍເນາະ ໂຕລະກໍບໍ່ແພງ ໂຕລະລ້ານກວ່ານີ້ແຫຼະ ໂຕເຖິກກໍໄດ້. ເວລາຈຳເປັນສຸກເສີນມາພີ່ນ້ອງເອີຍ ກໍບໍ່ຫຼາຍເນາະ. ໂອ້ ພໍໄດ້ເບິ່ງໄດ້ແຍງ ຈາກຜູກແບ້ຜູກຫຍັງແລ້ວໆ ພີ່ນ້ອງເອີຍ. ຜູກແບ້ຜູກຫຍັງແລ້ວໆ ກໍຊິມາເບິ່ງສວນຜັກ ເກັບຜັກຂຶ້ນໄປກິນກັບປີ້ງປາເນາະພີ່ນ້ອງເນາະ. ໂອ້ໂຫ ເຫັນບໍ່ ດອກຜັກສະຫຼັດນີ້ ປີຊິມານີ້ ແມ່ບ້ານຂ້ອຍລາວວ່າ ບໍ່ຕ້ອງໄປຊື້ໝູ່ດອກ ລາວວ່າພັນນະ ບໍ່ຕ້ອງຊື້ ລາວວ່າເອົາຜັກສະຫຼັດເຮົາເອງ. ເດ້ ລາວເກັບເອົາພັນມາໄດ້ຫັ້ນນະ. ປີຊິມານີ້ລາວບໍ່ຕ້ອງໄປຊື້ຕະຫຼາດ ພັນມັນ ເອົາພັນໂຕເອງພີ່ນ້ອງເອີຍ. ຊື້ເບ້ຍນຳເຂົາເຈົ້າມາປີນີ້ ເທົ່າໃດກໍ 20,000 ກີບພີ່ນ້ອງເອີຍ ມາກິນໄດ້ໝົດປີ. ໂອ້ຍ ໂຄດມັນຄຸ້ມພີ່ນ້ອງເອີຍ. ຂີ້ແກບກໍໄປຂໍເຂົາຟຣີໆ ມາເຜົາປູກຜັກກິນ. ອັນນີ້ລາວໄດ້ ລາວໄດ້ແລ້ວເດ້ ລາວມັນຫຼົ່ນໄປແລ້ວ ເຈົ້າເອົາປາຍມັນລົງເດີເຮີ້ຍ. ມີແບ້ແດ່ເນາະພີ່ນ້ອງເນາະ. ເຮົາກໍລ້ຽງໝູໄວ້ແບ້ແມ່ໜຶ່ງພີ່ນ້ອງເອີຍ. ນີ້ລູກມັນຂາຍໄປແລ້ວ ລູກມັນຂາຍໄສ້ໄປແລ້ວພີ່ນ້ອງເອີຍ. ຂາຍລູກມັນໄດ້ 5,000 ບາດ. ໄດ້ເດືອນປາຍໆນີ້ລະ 2 ເດືອນພີ່ນ້ອງເອີຍ ຂາຍໄດ້ 5,000 ຫ້າໂຕ. ມີເຮຍໃຈດີເພິ່ນມາເໝົາໃຫ້ພີ່ນ້ອງເອີຍ ພໍໄດ້ເປັນອາຊີບເສີມ. ກໍບົງກໍໄຜ່ກໍປູກໄວ້ພໍໄດ້ກິນພີ່ນ້ອງເອີຍ. ແລ້ວກໍມີພີ່ນ້ອງມາແວ່ຂໍຢູ່ເດ້ເນາະ ກໍດີກວ່າບໍ່ປູກ. ມີແບ້ ແລ້ວກໍມີເປັດພ້ອມພີ່ນ້ອງເອີຍ ເປັດສີ່ໂຕ. ຂ້າພະເຈົ້າໄປຊື້ມາລ້ຽງສອງໂຕເນາະ ສອງໂຕນັ້ນແມ່ປ້າຂອງອີ່ຫຼ້າເພິ່ນເອົາມາໃຫ້ອີ່ຫຼ້າລ້ຽງພີ່ນ້ອງເອີຍ.